ແຕ່ວ່າໄມ້ນີ້ມັນເປັນໄມ້ນີ້ແລ້ວ ເກົ່າແລ້ວໂຕນີ້. ໂດຍ. ເນາະ. ໄມ້ແບບນີ້ໝົດເລີຍຄັກເນາະ. ແມ່ນ. ເພາະວ່າອັນນີ້ ຄົບຕາມຈຳນວນບໍ່ໄມ້ນະ? ໄມ້ໂຕນີ້ 50. ໄມ້ 48 ນະ 50 ໂຕແມ່ນບໍ່? ໂຕຫັ້ນນະ. ແປ້ນກໍ 50 ແລ້ວຫວາ? ໂດຍ. ຄືຊະ ຈັກໜ້ອຍເນາະ. ເພິ່ນມາເພິ່ນກໍບໍ່ໄດ້ບອກກັນໄດ໋ພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍເອົາມາລົງ ເພາະວ່າເພິ່ນຮູ້ຈັກອັນບ່ອນລົງແລ້ວເດ້ ເພິ່ນກໍເລີຍບໍ່ໄດ້ໂທບອກກັນເລີຍ. ໂດຍ. ຕອນກາງຄືນເລີຍ. ບໍ່ຫວາ? ອີ່ຫຼີ ຝົນກໍຕົກຮ່ຳມາ. ມາ ບາດນີ້ພີ່ນ້ອງເອີຍເນາະ ເປີດພາບມາກະມາຮອດເຊໂປນພີ່ນ້ອງເອີຍເນາະ ເປັນທີ່ຮຽບຮ້ອຍເນາະ. ມາກັບສາຍຝົນ ຝົນຮ່ຳສຸດທາງເລີຍພີ່ນ້ອງເອີຍເນາະ. ຈາກບ້ານມາຈົນຮອດເຊໂປນເລີຍແຫຼະພີ່ນ້ອງເອີຍເນາະ. ຝົນຮ່ຳຝົນລິນໃສ່ຕະຫຼອດສຸດທາງເນາະ. ກ່ອນອື່ນກະສະບາຍດີເດີພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ. ສະບາຍດີນ້ອງປັອບ. ສະບາຍດີເດີ. ໂອ້ຍ ພີ່ນ້ອງເອີຍເນາະ ໄມ້ນີ້ຄືຊິມາຄົບເບິດແຫຼະເນາະ. ໂດຍ. ເຫັນອ້າຍເພິ່ນສົ່ງ QR ມາໃຫ້ຢູ່ວ່າຊັ້ນພີ່ນ້ອງເອີຍເນາະ ໃຫ້ເຮົາໂອນເງິນໃຫ້ເນາະ. ດຽວອັນຊິໃຫ້ບ່າວບຸນບ້ານປ່າເພິ່ນພຸ້ນແຫຼະພີ່ນ້ອງເອີຍເນາະ ເພາະວ່າເພິ່ນເປັນຄົນໃຫ້ເຮົາສັ່ງໄມ້ເນາະ. ເພິ່ນລວບລວມເງິນພໍແລ້ວບໍ່ເນາະ. ມື້ນັ້ນເຫັນຈ່າຍໄປເທົ່າໃດບຸ ມື້ນັ້ນເງິນສົດເພິ່ນ 19. 19 ບໍ່ປອບ? ໂດຍ. ແຕ່ຍັງເຫຼືອຢູ່ 7 ລ້ານເທົ່າໃດ 7 ລ້ານ 4 ແສນເນາະ. ໂດຍ. ຍັງບໍ່ໄດ້ຈ່າຍເພິ່ນພີ່ນ້ອງເອີຍເນາະ. ໂດຍ. ທາງອ້າຍເພິ່ນສົ່ງ QR ມາໃຫ້ຂ້ອຍຫວ່າງເຊົ້ານີ້ແຫຼະ ຂ້ອຍຍັງບໍ່ໄດ້ຕອບເພິ່ນໄປພີ່ນ້ອງເອີຍເນາະ. ໂດຍ. ດຽວອັນລໍລົມກັບບ່າວບຸນເພິ່ນອີກເທື່ອໜຶ່ງ. ບໍ່ຮູ້ວ່າເປັນໄມ້ຫຍັງເນາະ ຫາກແດງຄັກອີ່ຫຼີນີ້ພີ່ນ້ອງເອີຍເນາະ. ໄມ້ຫາກະປາດເດ້. ແມ່ນໆ ໄມ້ຫາກະປາດຄັກ ໃໝ່ໆເລີຍນີ້ເນາະ. ເຮົາຈົ່ງໄວ້ກ່ອນບໍ່? ຈົ່ງແບບໃດ? ເຮົາປະໄວ້ກ່ອນ ບໍ່ໃຫ້ແຫ້ງບໍ່? ປະໃຫ້ໄມ້ມັນແຫ້ງກ່ອນ. ໂດຍ. ບໍ່ ໃຫ້ຝົນມັນເຊົາຕົກບໍ່? ໃຫ້ໄມ້ມັນແຫ້ງຄັກບໍ່? ກໍບໍ່ຮູ້ຄືກັນ. ແຕ່ວ່າໄມ້ໂຕນີ້ນະ ອັນນັ້ນແລ້ວ ມັນເກົ່າແລ້ວໂຕນີ້. ແມ່ນ. ເນາະ ອັນນີ້ຖ້າມັນຖືກຝົນດຸໆ ມັນກໍປຽກຕະຫຼອດແຫຼະ ເຂົາວ່າ. ໂດຍ. ໄມ້ແປ້ນນີ້ກໍ ຖ້າມັນຖືກແດດນີ້ ມັນຈະກອບບໍ່ໄດ້. ມັນຊິເປັນແບບ ມັນຊິແຕກ ຄັນແນວມັນຖືກແດດດຸ ເພາະວ່າຝົນຕົກໃສ່ປຶບ ແລ້ວມັນ ບາດນີ້ແດດຖືກ ບາດນີ້ມັນກໍຊິແຕກແບບນີ້ ນີ້. ໂດຍ. ມັນຊິເລີ່ມ ເຮົາຕ້ອງເອົາເຂົ້າ ສົມມຸດວ່າເຮົາຍັງບໍ່ໄດ້ເຮັດຫັ້ນນະ. ໂດຍ. ຂ້ອຍກໍວ່າຄືກັນ ແຕ່ຖ້າໃຫ້ແບບຟ້າຝົນບໍ່ອັນນັ້ນກ່ອນ ແລ້ວເຮົາຊິແບບເອົາໄວ້ແບບນີ້ຫັ້ນນະ. ບໍ່ ສົມມຸດວ່າໄດ້ເຮັດເລີຍກໍບໍ່ເປັນຫຍັງ. ແມ່ນບໍ່? ແມ່ນ. ຊິບໍ່ຫ່ຽວຫວາ? ເອົາ ຫ່ຽວກໍຫ່ຽວເລັກນ້ອຍນີ້ແຫຼະ ເຮົາໄດ້ມຸງໄດ້ຫຍັງນະເດ້. ໂດຍ. ສົມມຸດວ່າເຮົາເຮັດເຮືອນເຮັດຫຍັງຂຶ້ນໄປຮຽບຮ້ອຍ ເຮົາກໍປູແປ້ນ ແລ້ວກໍມຸງ ບາດນີ້ມຸງມັນກໍຝົນບໍ່ຖືກມັນແລ້ວ. ອັນນີ້ຝົນຖືກຕະຫຼອດນີ້ ບັດແດດມາບັດດຽວນີ້ ໂອ້ ກອບເຂົ້າໂລດແລ້ວນີ້ ໄມ້ນີ້ກອບເຂົ້າແລ້ວກໍແຕກໂລດແລ້ວ. ໂດຍ. ພີ່ນ້ອງເອີຍເນາະ ຝົນຕົກຫຼາຍສອງມື້ແລ້ວບໍ່ຈັກນະປອມເນາະ. ແມ່ນບໍ່? ໂອ້ ສີ່ມື້ແລ້ວ. ສີ່ມື້ແລ້ວບໍ່ທາງເຈົ້າ? ນີ້ແຕ່ວ່າໄມ້ນີ້ມັນເປັນໄມ້ນີ້ແລ້ວ ເກົ່າແລ້ວໂຕນີ້. ໂດຍ. ເນາະ. ໄມ້ແບບນີ້ໝົດເລີຍຄັກເນາະ. ແມ່ນ. ເພາະວ່າອັນນີ້ ຄົບຕາມຈຳນວນບໍ່ໄມ້ນະ? ໄມ້ໂຕນີ້ 50. ໄມ້ 48 ນະ 50 ໂຕແມ່ນບໍ່? ໂຕຫັ້ນນະ. ແປ້ນກໍ 50 ແລ້ວຫວາ? ໂດຍ. ຄືຊະ ຈັກໜ້ອຍເນາະ. ເພິ່ນມາເພິ່ນກໍບໍ່ໄດ້ບອກກັນໄດ໋ພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍເອົາມາລົງ ເພາະວ່າເພິ່ນຮູ້ຈັກອັນບ່ອນລົງແລ້ວເດ້ ເພິ່ນກໍເລີຍບໍ່ໄດ້ໂທບອກກັນເລີຍ. ໂດຍ. ຕອນກາງຄືນເລີຍ. ບໍ່ຫວາ? ອີ່ຫຼີ ຝົນກໍຕົກຮ່ຳມາ. ກາງຄືນເລີຍບໍ່ມາລົງໃຫ້? ແມ່ນ. 7 ໂມງ. ໂດຍ. 7 ໂມງແລງເລີຍ. ປາ ຝົນກໍຕົກ. ຜູ້ເກົ່າບໍ່? ແມ່ນ. ອ້າຍຊົງແດງນະ? ແມ່ນ ໃສ່ຊົງແດງຄືເກົ່າ. ຊົງແດງບັດນີ້ບໍ່ມີປ່ຽນຈັກດີ້ຕິ? ໂດຍ. ນີ້ຖ້າໄດ້ແບບນີ້ຄັກຢູ່ນີ້ເນາະ ເພາະ ໂດຍ ມັນເປັນໄມ້ເກົ່າແລ້ວນີ້ ເຂົາເຈົ້າປາດມາ. ແມ່ນ. ນີ້ພີ່ນ້ອງເອີຍເນາະ ໂດຍ ແຕ່ວ່ານີ້ໄມ້ ຄ້າຍໆໄມ້ທີ່ວ່າມັນເປັນຂົນຫັ້ນນີ້ນະ ບໍ່ຮູ້ວ່າຊື່ມັນຊື່ໄມ້ອີ່ສັງ ຈັກໄມ້ອີ່ສັງດອກພີ່ນ້ອງເອີຍເນາະ. ຂ້ອຍເຫັນໃບມັນເປັນຂົນໆນະ ໃບໄມ້ນີ້ນະ. ໄມ້ນີ້ນະ. ບໍ່ຮູ້ວ່າມັນຊິທົນບໍ່ເນາະ. ໂດຍ. ທົນບໍ່ທົນກໍຕ້ອງລອງເບິ່ງແຫຼະພີ່ນ້ອງເອີຍ. ໄມ້ເຂົາເຈົ້າປາດມາລົງມາແຕ່ພູເລີຍນີ້ນະ. ແມ່ນ. ແປ້ນນີ້ກໍຈະວ່າເປັນໄມ້ອັນດຽວກັນບໍ່ຈັກ ໄມ້ອັນດຽວກັນເບິດບໍ່ຈັກນີ້ເນາະ. ໂດຍ. ນີ້ເນາະ ປ້ອມເນາະ. ໂດຍ. ຫາກັບປາດສົດໆໃໝ່ໆ. ຄົບແລ້ວໄມ້ເຮືອນນ້ອງປັອບພີ່ນ້ອງ. ໂດຍ. ຄັນວ່າຂາດກໍຊິຂາດອັນບໍ່ຫຼາຍປານໃດພີ່ນ້ອງ ເພາະວ່າໄມ້ເປັນໄມ້ອັນນັ້ນເດ້ ໄມ້ບໍ່ແມ່ນໄມ້ຊູດຽວເດ້. ໂດຍ. ມັນເປັນໄມ້ 5 ແມັດ ແຕ່ວ່າອັນນີ້ນີ້ບໍ່ໄດ້ຕໍ່. ໂດຍ. ຄາງ ພີ່ນ້ອງ ຄາງມັນ 6 ແມັດເລີຍເນາະ. ໂດຍ. ໄມ້ແປ້ນ 50 ແຜ່ນ. ໂດຍ. ແລ້ວກໍ 48 50 ແລ້ວກໍອັນນີ້ 65 ໄມ້ 5 ຄູນ 10 ນີ້ 65 ໂຕ. ບໍ່ຮູ້ວ່າຊິພໍຫຼືບໍ່ເນາະ ພີ່ນ້ອງເອີຍ. ຄ່າສ້າງພໍຮູ້ຢູ່ບໍ່ ເທົ່າໃດປັອບ? ໃຫ້ເຮົາຖາມຕອນຫັ້ນລະ ເຂົາເຈົ້າບອກວ່າ 27 ລ້ານ. ຖາມຕອນໃດ? ຕອນເຂົາເຈົ້າເຮັດເຮືອນນີ້. ເຮັດເຮືອນຫຼັງນີ້ນະ? ແມ່ນ ຢອກໆຊື່ໆ ແບບເຮັດ ເວົ້ານຳເຂົາເຈົ້າວ່າຄັນ 6 ແມັດຄູນ 7 ແມ່ນບໍ່? 7 ເທົ່າໃດ? 6 ຄູນ 7. 6 ຄູນ 7 ກະປະມານ 27 ລ້ານ ກິນແບບໃຫ້ແລ້ວເລີຍ ກິນເຂົ້າເຂົາເຈົ້າເອງ. ກໍຄືແບບເຂົ້ານ້ຳເຂົາເຈົ້າກິນເອງ ເຮົາບໍ່ໄດ້ອັນຫຍຸ້ງເລີຍ. ໂດຍ. ໂອ້ ຄັນວ່າໄດ້ສ່ຳນັ້ນກໍຖືວ່າໂອເຄແລ້ວ ຕໍ່ເຂົາເຈົ້າອີກ ເພື່ອວ່າເຂົາເຈົ້າລົດອີກ. ໂດຍ. ຄັນວ່າມີງົບຫັ້ນນະ. ໂດຍ. ງົບມີເທົ່າໃດແລ້ວຊະຕອນນີ້? ມີເຂົ້າດີທາງເບົາສຽງນຳ. ຄືເຫັນວ່າ 21 ລ້ານບໍ່? ແມ່ນ. 21 ລ້ານປະຫານໃຈເນາະ. ໂດຍ. ອໍ ພໍດີທາງອ້າຍເພິ່ນກະຕົກເປັນ 24 ລ້ານ. ຂອງເບົາສຽງຜູ້ດຽວນີ້ 24 ລ້ານ? ແມ່ນ. ໂອ້ຍ ມັນກໍໃກ້ຊິພໍແລ້ວຕົວະນີ້. ໂດຍ ເນາະ ຄ່າສ້າງນີ້ ສົມມຸດວ່າ 27 ນີ້ ເອົາ. ໂດຍ. ນຳ ບໍ່ຮູ້ວ່ານຳບ່າວບຸນສາລະວັນນີ້ 5 ລ້ານ. ເພິ່ນໄດ້ອອກເງິນຈ່າຍຄ່າໄມ້ນຳບ່າວບຸນບ້ານປ່າບໍ່ ແຄ່ນັ້ນແຫຼະ. ນຳບ່າວຕູນອີກເດ້ບັດນີ້. ແມ່ນ ນຳບ່າວຕູນໄດ້ບໍ່ 5 ລ້ານ? ຫັ້ນເດ້. ນຳໃຜອີກນະ? ນຳບ່າວເພິ່ງ. ຫັ້ນເດ້. ແມ່ນ ນຳບ່າວເພິ່ງນຳ. ແລະ ນຳໃຜອີກບັດນີ້? ນຳບ່າວບຸນສາລະວັນນຳ. ຄັນວ່າຊິຂາດກໍຂາດພວກແນວມຸງ ທາງລຸງໜວດນຳ. ແນວມຸງໄມ້ພາສາລາເນາະ. ໂດຍ. ຊິມີຢູ່ສອງຢ່າງພີ່ນ້ອງເນາະ. ແມ່ນ. ທີ່ວ່າມັນຂາດຢູ່ຕອນນີ້ພີ່ນ້ອງເນາະ. ຄັນວ່າ ໂດຍ ຕັ້ງເຮືອນນ້ອງປັອບຂຶ້ນໄປ ບໍ່ມີແນວມຸງກໍເອົາອີກແຫຼະ. ໂດຍ. ພີ່ນ້ອງເອີຍເນາະ. ໂດຍ. ຂັ້ນຕ່ຳມັນຕ້ອງມີປະມານ 20 ກວ່າລ້ານອີກພີ່ນ້ອງເອີຍເນາະ. ໂດຍ. ເພື່ອໄມ້ພາສາລາ ແລ້ວກະແນວມຸງ. ໂດຍ. ກໍໄດ້ມາສ່ຳນັ້ນກໍຖືວ່າໃກ້ແລ້ວ. ໂດຍ. ໃກ້ຊິເກືອບ 100 ພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ ເນາະປອມເນາະ. ໂດຍ. ໂອ້ ເວລາຝົນຕົກບາດນີ້ມັນແຈບແລ້ວບາດນີ້ ອັນນີ້ເນາະປອບ ອັນນີ້ເນາະ. ໂອ້ຍ ຊ່ຳຊິແຈບແລ້ວ ຕັ້ງ 3 ເດືອນ. ແຈບຄັກປານຫຍັງບາດນີ້ ຊິຮອດ 3-4 ເດືອນນີ້ແລ້ວ. ບໍ່ເນາະ ຂີ້ດິນບໍ່ຕິດແລ້ວບາດນີ້ເນາະ. ໂດຍ ແລກໆຫາຕິດໄດ໋ພີ່ນ້ອງເອີຍ ແລກເຮົາຍ່າງນີ້ຕິດເປີມ ຕິດເປີມເລີຍ. ນີ້ບໍ່ອັນນັ້ນແລ້ວບາດນີ້ເນາະ. ແມ່ນ. ຄັນວ່າຍັງບໍ່ໄດ້ເຮັດນີ້ກໍມີແຕ່ຄົນເອົາເຂົ້າໄປມ້ຽນຢູ່ກ້ອງຕາລ່າງມ້ຽນກ່ອນ. ແມ່ນ ວ່າຊິໃຫ້ແບບໃຫ້ຟ້າຝົນຢຸດກ່ອນ ໃຫ້ແຫ້ງ ທີ່ດິນນີ້ເຮົາຊິຍ້າຍ. ວ່າປະໄວ້ ຄະແນນມີຜ້າຄຸມກໍຄຸມເອົາກໍໄດ້. ແມ່ນບໍ່? ແມ່ນ ເອົາ ເອົາຜ້າບັດຫັ້ນເດ້ຄຸມເອົານີ້. ໂດຍ. ຄຸມ ເຮົາມີຜ້າບັດແບບວ່າ ຜ້າບັດແບບໃດຫັ້ນເດ້ ແບບນັ້ນນະ. ໂດຍ. ແບບເຮືອນຫຼັງນັ້ນນະ ເອົາແບບວ່າ 6 ເມັດ ຍາວ 6 ເມັດນີ້ ເອົາຄຸມໄປເລີຍ ເຮົາຈັ່ງບໍ່ຍາກຍ້າຍ. ໂດຍ. ເອົາຄຸມມ້ຽນກ່ອນກໍໄດ້. ໂດຍ. ດີກວ່າເຈົ້າຍ້າຍ ໂອ້ຍ ຜູ້ເນາະ ມັນເພື່ອຊິເບິດເດ້ ບັກຫຼາຍໆໜຶ່ງ ໃຊ້ແພບັດຄຸມມ້ຽນ ບັດມື້ໃດມື້ໜຶ່ງເຮົາມີງົບແລ້ວ ເຮົາກະໃຫ້ເພິ່ນລົງມື ແລ້ວກະກົບໄມ້ກົບຕອກ ແລ້ວກະຍົກຂຶ້ນເລີຍ. ໄມ້ຊິບໍ່ອົມນ້ຳບໍ່? ບໍ່ອົມ ມັນຊິອົມ ມັນຢູ່ກັບພື້ນຢູ່. ໂດຍ. ມັນກະໄຫຼລົງພື້ນພຸ້ນແຫຼະ ມັນບໍ່ໄດ້ຢູ່ກັບນ້ຳຕະຫຼອດເດ້. ໂດຍ. ນອກຈາກເຮົາແຊ່ນ້ຳມ້ຽນນີ້ຄື ອັນນີ້ເຮົາຄຸມມ້ຽນ ຄຸມມ້ຽນບໍ່ໃຫ້ໂຕນີ້ມັນຖືກແດດເດ້ ບໍ່ໃຫ້ໂຕນີ້ມັນຖືກແສງແດດ ຖ້ານັ້ນມັນຖືກແສງແດດ ມັນກະຄືທີ່ຮູ້ແຫຼະ ມັນກະເນົ່າ. ໂດຍ. ເອີຍ ມັນກະແຕກຊະດອກ. ໂດຍ. ແຕ່ວ່າຖ້າມັນອົມນ້ຳນີ້ ມັນກະບໍ່ເປັນຫຍັງດອກ ນ້ຳມັນກະມີແຕ່ເນົ່າແຕ່ໄມ້ຊື່ໆແຫຼະ. ເຫັນບໍ່ ມັນບໍ່ຮູ້ວ່າເປັນໄມ້ອີ່ສັງ ນ້ຳບໍ່ໄຫຼອອກ ມັນກະເນົ່າຫັ້ນແຫຼະ. ໂດຍ. ໝິນຫັ້ນແຫຼະໄມ້ ເປັນໄມ້ໃໝ່ເລີຍເນາະ. ໂດຍ. ພີ່ນ້ອງເອີຍ. ເຂົາຫາກະປາດເລີຍນະ. ປາດໃໝ່ໆ ແລ້ວກໍມາສົ່ງເລີຍ. ແມ່ນ. ຖ້າໄມ້ຢູ່ໃນອັນນັ້ນເຂົາຄັກຢູ່ ໄມ້ຢູ່ໃນອັນໂຮງ ໂຮງງານ ໂຮງງານນະ ແບບວ່າ ແບບເຂົາຈົ່ງໄວ້ຫັ້ນນະ. ແມ່ນ ເຂົາເຈົ້າເອົາມາຂາຍແບບວ່າເປັນໄມ້ເກົ່າເລີຍ. ໂດຍ. ແຕ່ຢູ່ໃນຮ້ານເຂົາເຈົ້ານະ ເປັນພວກໄມ້ຍາງໄມ້ຫຍັງ ປາດ ເສັ້ນໜຶ່ງບໍ່ໃຫ້ເວົ້າ. ໂດຍ. ລາຄານີ້ແພງ ນີ້ເອົາ 5 ຄູນ 15 ນີ້ ເອົາມານຳອ້າຍເພິ່ນນີ້ປະມານ 270,000. ອໍ. ໄດ້ຊື້ຢູ່ໃນຮ້ານທີ່ວ່າເພິ່ນເອົາມາຂາຍນະ ປະມານເສັ້ນໜຶ່ງປະມານ 200,000 ເກືອບ ບໍ່ແມ່ນ 300,000 ບໍ່ຈັກເສັ້ນໜຶ່ງນີ້ນະ. ໂດຍ. ກໍຊິແຕກຕ່າງກັນຫຼາຍຢູ່ເດ້ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າອັນນີ້ເພິ່ນປາດ ເພາະວ່າເຂົາເຈົ້າເອົາໄມ້ຈາກໂຮງເລື່ອຍມາເລີຍເດ້ ອັນນັ້ນນະ. ໂດຍ. ມັນເຂົ້າໂຮງເລື່ອຍເລີຍ ມັນຊິ ນີ້ຈາກທີ່ວ່າແບບໜ້າມັນ ບາງອັນນີ້ມັນກໍຊິບໍ່ສ່ຳກັນເນາະ ໄມ້ນີ້ເນາະ. ໂດຍ. ທີ່ເຂົາເຈົ້າໃຊ້ຈັກສະຕິງປາດເດ້ ມັນກໍບໍ່ຮ້ອຍປານໃດ. ໂດຍ. ເຫັນບໍ່ ມັນຊິມີຕົວໃຫຍ່ຕົວນ້ອຍ. ໂດຍ. ຖ້າຢູ່ໂຮງງານແລ້ວເຂົາເຈົ້າຊິມາດຕະຖານເດ້. ໂດຍ. ເຂົາເຈົ້າເອົາມາຂາຍມັນກະ ລາຄາມັນກໍຊິສູງ. ໂດຍ. ແພງ. ໂດຍ. ຄືໃນຮ້ານທີ່ເຈົ້າເຮັດນະ ບໍ່ໄດ້ມີແມ່ນບໍ່ໄມ້? ມີ. ມີໄມ້ແບບນີ້ບໍ່? ມີ. ແຕ່ລາຄາມັນສ່ຳໃດລະ ໄມ້ພວກໄມ້ 48? ໄມ້ 48 ແບບນີ້ນະ. ເສັ້ນໜຶ່ງປະມານແສນເທົ່າໃດເກາະ 145,000 ບໍ ຕອນຫັ້ນ ຂ້ອຍບໍ່ຮູ້ດຽວນີ້. ນີ້ໃດ? ແມ່ນ. ໂອ້ ແຕກຕ່າງກັນຢູ່ຊັ້ນເນາະ. ໂດຍ. ແຕ່ຂອງອ້າຍນີ້ໄມ້ 48 ເທົ່າໃດລະ ເບິ່ງ ອ້າຍເບິ່ງລາຍການກ່ອນ ເພິ່ນ ພຸ້ນນະ ສົ່ງ QR ມາໃຫ້ລະ. ໃຊ່. ໄມ້ແປ້ນແບບນີ້ກໍມີ. ນີ້ເດ້ເພິ່ນເດີ ຊິຟັງສຽງເພິ່ນ. ຖືວ່າທັງເບິດລະແມ່ນ 26,570,000 ເນາະ. ແຕ່ເຮົາກໍຫຼຸດໃຫ້ 170,000 ຍັງເຫຼືອຢູ່ 26,400,000. ແລະ ເອົາເງິນສົດໃຫ້ແລ້ວ 19 ລ້ານ ຍັງເຫຼືອຢູ່ 7,400,000 ເດີ. ເພິ່ນສົ່ງມາໃຫ້ ນີ້ເດ້ ນີ້ລາຍການ ໄມ້ 48 ໂຕໜຶ່ງ ໂອ້ 90,000 ພຸ້ນເດີ. ແມ່ນ ອັນນີ້ 90,000 ນີ້ ຖືວ່າແພງຢູ່ເດ້ເນາະ. ແປ້ນນີ້ແຜ່ນລະ 150,000 ພຸ້ນ. ແປ້ນນີ້ນະ? ແມ່ນ. ອໍ ຢູ່ຮ້ານຫັ້ນ. ກະ ໄມ້ 5 ຄູນ 10 ໄມ້ 5 ຄູນ 10 ນະ ໂຕລະ 150,000 ພຸ້ນ. ອໍ. ສະແດງວ່າຢູ່ຮ້ານທີ່ເຈົ້າເຮັດກໍແພງຢູ່ເນາະ. ໂດຍ. ໄມ້ 48 ເນາະ. ໂດຍ. ໂຕລະແສນປາຍແມ່ນບໍ່? ໂດຍ. ສະແດງວ່າຊື້ນຳລາວຖືກຢູ່. 5 ແມັດບໍ່? ແມ່ນ ໂຕນີ້ 5 ແມັດ. ແມ່ນ. ໂຕອັນ 5 ຄູນ 15 ນະ ປະມານ 270,000. ປະມານ 16 ໂຕ 16 ໂຕກໍຕົກເປັນເງິນກະ 4 ລ້ານປາຍ 4 ລ້ານ 32 ພັນບໍ? ແພງຢູ່. ລາວສົ່ງມາ ລາວວ່າຍັງເຫຼືອຢູ່ 7 ລ້ານ 4 ແສນເດີ ລາວວ່າ. ໂດຍ. ລາວໃຫ້ໂອນໃຫ້. ນີ້ແຫຼະ ດຽວບອກໝູ່ພຸ້ນແຫຼະ. ໂດຍ. ດີໃຈນຳນ້ອງປັອບເພິ່ນ ພີ່ນ້ອງເນາະ ໄດ້ ໂດຍ. ໄມ້ມາຄົບແລ້ວ ພີ່ນ້ອງເອີຍເນາະ ຍັງເຫຼືອແຕ່ອີ່ຫຍັງ ຄ່າຊ່າງກະບໍ່ແມ່ນຊິພໍແລ້ວບໍ່ ຄ່າຊ່າງເນາະ. ໂດຍ. ແຕ່ຍັງຂາດອັນນີ້ຕິ ໄມ້ພາສະລາ ແລ້ວກະໄມ້ແນວມຸງ ແລ້ວກະອີ່ຫຍັງ ວົງກົບ. ແມ່ນ. ບານປະຕູ. ໂດຍ. ໂອ້ ຍັງຫຼາຍຢູ່ ລູກຕອກລູກຕິ່ງແຫຼະ ພີ່ນ້ອງເອີຍເນາະ. ແມ່ນ. ແຕ່ກໍໄດ້ຫຼາຍເປີເຊັນແຫຼະເນາະ. ໂດຍ. ມີແນວໂນ້ມວ່າຊິ ຄວາມຝັນນ້ອງມັນກໍຊິເປັນຈິງແລ້ວລະເນາະ. ໂດຍ. ດີໃຈບໍ່ ດີໃຈບໍ່ນ້ອງປັອບ? ດີໃຈແຮງ. ດີໃຈແຮງເນາະ. ແມ່ນ ມື້ຫັ້ນລະບໍ່ຄິດເລີຍວ່າຊິເປັນໄມ້ຂ້ອຍ. ຕອນໃດ? ຕອນເຂົາເອົາມາເທື່ອແລກຫັ້ນນາ ໄມ້ໂຕນີ້ຫັ້ນ ກໍໄມ້ໂຕນີ້ກໍຄືກັນ ເຫັນ ເພາະວ່າຕອນກາງຄືນເດ້ ຂ້ອຍກໍອາບນ້ຳອາບທ່າແລ້ວ ແລ້ວບັດນີ້ໄມ້ກໍມາ. ຂ້ອຍບໍ່ຄິດວ່າເປັນໄມ້ຂ້ອຍ ຂ້ອຍຄິດວ່າເປັນໄມ້ຄົນອື່ນ. ຕອນຄ່ຳໆ ຫະ? ແມ່ນ ຕອນຄ່ຳມືດເລີຍນະ 7 ໂມງກາຍພຸ້ນແລ້ວ. ມື້ນັ້ນທາງອ້າຍສັ່ງມາໃຫ້ທາງນ້ອງລ້ຽງ ມື້ທີ່ວ່າອັນເພິ່ນມາຢູ່ໃນນີ້ນະ. ອໍ ໂດຍ. ເຮືອນນ້ອງລ້ຽງເນາະ. ໂດຍ. ເພິ່ນວ່າ ເພິ່ນຄິດວ່າມາເຮືອນເຈົ້າ ເພິ່ນກໍເລີຍມາຢູ່ເຮືອນເຈົ້າ. ມື້ນັ້ນຂ້ອຍແຮງເຕັກ ແຮງຕະລຶງເລີຍ. ອ້າວ ໄມ້ຂ້ອຍບໍ່ນີ້? ຂ້ອຍກໍຄິດ ບໍ່ຄິດນະ ເປັນໄມ້ຂ້ອຍ ຍັງໄວແທ້ ເຂົາເຈົ້າຍັງບໍ່ບອກອີ່ຫຍັງເລີຍ. FC ອັນຄືວ່າໄອ້ທີມງານຄືວ່າບໍ່ໄດ້ແຈ້ງຕິ? ແມ່ນ. ບໍ່ໄດ້ແຈ້ງວ່າໄມ້ຊິມາສົ່ງຕິ? ແມ່ນ. ພັດໂຜ່ມາຮອດພີ້ເນາະ ອ້າຍ ແມ່ນ ສົງແດງເນາະ. ສຸດທ້າຍວ່າບໍ່ແມ່ນຂອງນ້ອງປັອບ. ແມ່ນ. ເອົາສາຍອອກເບິດແລ້ວ. ບັດນີ້ກໍຮູ້ແລ້ວວ່າເປັນຂອງເຮົາກໍຄັກແລ້ວບັດນີ້ເນາະ. ເຮົາເຫັນແຫຼະພີ່ນ້ອງ. ແມ່ນ. ເຫັນໄມ້ເຕັມລະບົບເລີຍ. ໂດຍ. ໃຜເປັນຄົນອັນນີ້ໃຫ້ຊະ? ມັດ ອັນນີ້ຮິງມ້ຽນໃຫ້ນີ້. ອໍ ທາງຂ້ອຍກັບນ້ອງຊາຍ. ຮິງມ້ຽນແບບນີ້ກໍດີຄືກັນ. ໂດຍ. ຢ້ານມັນເຈື່ອນລົງເນາະ. ແມ່ນ. ແລະຢ້ານໄມ້ເຮົາຊິຄົດນຳ. ແລະໂຕທີ່ວ່າມັນເດ້ງໆ ເອົາອັນນັ້ນແຕ່ງມ້ຽນ ເອົາຂຽງມັນແຕ່ງມ້ຽນ. ໂດຍ ເອົາໂຕນີ້ແຫຼະ. ເອົາຂຽງ ເຈົ້າໂຈມໄດ້ບໍ່? ໂຈມໄວ້ກັບນ້ອງ. ແລ້ວໂຈມຜູ້ດຽວກໍໄດ້. ໂທ້ ເກັ່ງແທ້ນ້ອງປັອບເນາະ. ບໍ່. ເອີຍ ພີ່ນ້ອງເອີຍເນາະ. ໂດຍ. ເສົາ ເສົາ ເສົາຢູ່ພຸ້ນເນາະ. ຕັ້ງເຮືອນຊິເອົາຕັ້ງໄປມຸມນີ້ບໍ່ປັອບ? ແມ່ນ ເບິ່ງທາງດີກວ່າ. ເອົາຫົວປິ່ນໄປພຸ້ນບໍ່? ແມ່ນ. ເອົາໜ້າເນາະ ບໍ່ແມ່ນຫົວ ໜ້າປິ່ນ. ແມ່ນ ເອົາໜ້າ ຫັນໜ້າໄປທາງທາງ. ກໍໄດ້ຢູ່ພີ້ ຕັ້ງມຸມນີ້ ເນາະ. ຕັ້ງມຸມແຖວນີ້ເນາະ. ໂດຍ. ມັນຈະໄປຮອດພຸ້ນກໍປະມານ 7-8 ແມັດພຸ້ນແຫຼະ ປະມານ 6 ແມັດເນາະ. ໂດຍ. ຕັ້ງຈາກພີ້ແຫຼະໄປ ແລ້ວກໍຫັນໜ້າໄປພຸ້ນ ໜ້າອອກທາງພຸ້ນ. ໂດຍ. ກໍຊິໂອເຄຢູ່ດອກເນາະ. ໂດຍ. ເປັນໃດ ກິນເຂົ້າແຊບຄືເກົ່າແນວນີ້? ແມ່ນ. ໄຄກວ່າເກົ່າແລ້ວລະຫວາ? ໂດຍ. ວ່າກິນເຂົ້າວ່າສອງສາມເທື່ອພຸ້ນນະ. ມື້ໜຶ່ງນະ. ໂດຍ. ຊ່ວງນີ້ບໍ່ໄດ້ເມື່ອຍປານໃດ ມີແຕ່ລຸງໜວດ. ຮະ? ມີແຕ່ລຸງໜວດກັບບ່າວຊຽງລະຫວາເຂົ້າມາຫາ. ໂດຍ. ກະໄດ້ພັກຜ່ອນຫຼາຍຢູ່. ພັກຜ່ອນຫຼາຍ ທັງທີມງານມາກະໄດ້ພັກຜ່ອນຄືກັນ ບໍ່ໄດ້ເຮັດວຽກ. ແຮງມ່ວນ ອັນນີ້ເຮົາຢູ່ແຕ່ຜູ້ດຽວ. ອັນນ່າ ຫຍ້າກໍບໍ່ໄດ້ໄປຖອນແລ້ວຕິ? ໄປ ບາງມື້ກໍໄປ ແຕ່ວ່າດຽວນີ້ຝົນຕົກຕິດຕໍ່ມາສີ່ມື້ພຸ້ນແຫຼະ. ມັນລົງຍາກເນາະ. ໂດຍ. ເອົາ ກະຖ້າເບິ່ງ ຖ້າລຸ້ນຕໍ່ໄປພີ່ນ້ອງເນາະ. ໂດຍ. ທາງເຮືອນຊານລານແປນນ້ອງປັອບປີ້ເພິ່ນພີ່ນ້ອງເນາະ ວ່າຊິອອກມາຊົງແບບໃດເນາະ. ທາງທີມງານມາຈັ່ງລົມກັນອີກເທື່ອໜຶ່ງເນາະ. ໂດຍ. ເລື່ອງຄ່າຊຸງຄ່າສ້າງ. ໂດຍ. ແຕ່ວ່າຕອນນີ້ນະ ງົບທາງບ່າວຊຽງກໍ 24 ລ້ານບໍ່? ໂດຍ. 24 ຫຼື 25? 24. 24 ເນາະ. ໂດຍ. ທາງບ່າວບຸນສາລະວັນນີ້ເດ້ 5 ລ້ານ. ບ່າວບຸນພັນປ່າກໍເບິດແລ້ວບໍ່ນຳເພິ່ນ? ຫຼືວ່າ ຍັງ 5 ລ້ານ. ເພາະວ່າມາໃໝ່ອີກເດ້ ແຕ່ວ່າຄັນເຂົາເຈົ້າຊິໃສ່ນຳໃໝ່ນີ້ເລີຍກໍອາດຊິບໍ່ພໍ. ຖ້າເບິ່ງ ຖ້າເບິ່ງຊະເນາະ. ໂດຍ. ເອົ້າ ຈັ່ງໃດກະຝາກພໍ່ແມ່ພີ່ນ້ອງເນາະ FC ໂດຍ ເນາະ ເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເນາະ ມາເປັນກຳລັງໃຈໃຫ້ນ້ອງປັອບເພິ່ນແດ່ພີ່ນ້ອງເນາະ ໂດຍ ທາງນ້ອງເພິ່ນກະມີຄວາມຫວັງຂຶ້ນມາຫຼາຍແຫຼະພີ່ນ້ອງເນາະ ໂດຍ ໄດ້ໄມ້ເກືອບຄົບພີ່ນ້ອງເນາະ ບໍ່ແມ່ນຄົບແລ້ວກໍບໍ່ຈັກເນາະ ໂດຍ ເພາະວ່າແລກໆວ່າຊິເອົາໄມ້ຊົ່ວດຽວເລີຍພີ່ນ້ອງ ບັດນີ້ມັນໄມ້ ມັນໄດ້ແຕ່ 5 ແມັດຫັ້ນນະເນາະ ໂດຍ ກໍບໍ່ຮູ້ວ່າມັນຊິ ຄັນວ່າບໍ່ພໍຈັກຊິຈັກໂຕແຫຼະພີ່ນ້ອງເອີຍເນາະ ໂດຍ ກໍຄືຊິບໍ່ຫຼາຍປານໃດເນາະ ໂດຍ ຄັນວ່າບໍ່ພໍຈັກເລັກຈັກນ້ອຍ ເຮົາກໍນີ້ແຫຼະ ອອກໄປຊື້ເອົາຢູ່ນີ້ກໍໄດ້ ໂດຍ ບັດເຮັດຫັ້ນນະພີ່ນ້ອງເອີຍເນາະ ໂດຍ ຢູ່ໃນບ້ານດົງນີ້ນະ ມັນມີຢູ່ເນາະ ປ້ອມເນາະ ໂດຍ ໂອເຄ ພີ່ນ້ອງເອີຍເນາະ ໄປແຫຼະ ຝົນມາອີກແລ້ວ ມາຫຍິບ ມາຫຍິບ ມາຫຍິບອີກແລ້ວພີ່ນ້ອງເອີຍເນາະ ວ່າຊິເຂົ້າໄປທາງບ້ານນ້ອງລຽງເພິ່ນກ່ອນເນາະ ໂດຍ ຂອບໃຈເດີ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນເດີ. ໂອເຄ ເອົາ ຢູ່ດີມີແຮງ ໂດຍ ເນາະ ຂໍໃຫ້ສົມຫວັງ ໂດຍ ກັບເຮືອນຫຼັງໃໝ່ເດີນ້ອງປັອບເດີ ໂດຍ ເອົາ ພົບກັນໃໝ່ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີພີ່ນ້ອງ ໂດຍ ເນາະ.